ໂອ້ໂຫ ສຸດຍອດມາກໆ ຢູ່ເອເຊຍເທັກເດີທ່ານຜູ້ຊົມເດີ ເຂົາເຈົ້າຈູດພຸຢູ່ເອເຊຍເທັກ ເຂົາໃຊ້ວິ່ງມາເກືອບໄມ່ທັນເລີຍເນຍ. ໂອ້ໂຫ ສຸດຍອດມາກໆເລີຍ. ໂອ້ໂຫ ເຂົາໃຊ້ຢູ່ທ່າເຮືອສາທອນເດີທ່ານຜູ້ຊົມເດີນີ້ ທ່າເຮືອສາທອນ. ໂອ້ຍ ຂາອ່ອນເລີຍ ວິ່ງຫວ່າງໜຶ່ງນີ້ ສຸດຍອດມາກໆ. ໂອ້ໂຫ ກໍໃສ່ກໍຝາກກົດໄລກົດແຊ ກົດຕິດຕາມ ຄອມເມັນຕິຊົມໄດ້ເດີທ່ານຜູ້ຊົມເດີ. ໄປຮັບຊົມຕໍ່ເລີຍທ່ານຜູ້ຊົມ. ອັນນີ້ກໍຈະເປັນຝຣັ່ງຕ່າງຊາດເດີນໄປຂຶ້ນເຮືອຂ້າມຟາກເນາະ ທ່າເຮືອສາທອນເດີທ່ານຜູ້ຊົມເດີນີ້ ຝຣັ່ງຕ່າງຊາດເດີນໄປແລ້ວ. ທີ່ເຫັນຢູ່ນີ້ກໍຄືຝຣັ່ງຕ່າງຊາດເດີນມາຈາກທ່າເຮືອສາທອນທ່ານຜູ້ຊົມ ຄືມາຈາກໄອຄອນສະຫຍາມເນາະ ລົງຈາກເຮືອຂ້າມຟາກສາທອນໄອຄອນສະຫຍາມ ທ່ານຜູ້ຊົມກໍຈະເຫັນເຍອະມາກໆເລີຍນີ້ ກໍຈະເຫັນຫຼາຍອີ່ຫຼີ ເດີນມາເປັນຂະບວນເປັນຂະບວນເລີຍທ່ານຜູ້ຊົມ. ໂອ້ໂຫ ດູໆ ເຂົາເຈົ້າເດີນມາເຍອະມາກໆ. ເດີນມາເຍອະຈິງໆທ່ານຜູ້ຊົມ. ທີ່ຢືນຕໍ່ຄິວກັນຢູ່ນີ້ກໍຄືເຮືອ ຊື້ຕົວເຮືອຂ້າມຟາກສາທອນໄອຄອນສະຫຍາມ 8 ບາດທ່ານຜູ້ຊົມ. ເຂົາເຈົ້າເປັນຂະບວນມາເລີຍ. ວັນນີ້ວັນເສົາເດີທ່ານຜູ້ຊົມເດີ ວັນເສົານີ້ຄົນເຍອະມາກໆເລີຍ. ທາງນີ້ກໍຈະເປັນທ່າເຮືອເອເຊຍທິກທ່ານຜູ້ຊົມນີ້ ເອເຊຍທິກທີ່ເຂົາຈູດພຸຫວ່າງໜຶ່ງນີ້ນະ ເດີນເປັນຂະບວນຂະບວນເລີຍທ່ານຜູ້ຊົມ ເຫັນບໍ່? ເຂົາເຈົ້າຕຽມຕົວແລ້ວ ເຮືອກຳລັງຈະມາເດີທ່ານຜູ້ຊົມເດີ. ເອເຊຍທິກເນຍ ນັ່ງເຮືອຟຣີເດີທ່ານຜູ້ຊົມເດີ. ທ່າເຮືອສາທອນໄປເອເຊຍທິກ ນັ່ງເຮືອຟຣີທ່ານຜູ້ຊົມ ບໍ່ຕ້ອງຈ່າຍຕັງ. ຊ່ວງເວລາ 5 ໂມງເນາະ 5 ໂມງຫາ 5 ທຸ່ມ. ນີ້ກໍຈະຊື້ຕົວເຮືອໄອຄອນສະຫຍາມ ທ່າເຮືອສາທອນໄອຄອນສະຫຍາມ 8 ບາດເດີທ່ານຜູ້ຊົມເດີ. ອັນນີ້ກໍເຮືອຮັບສົ່ງໄອຄອນສະຫຍາມສາທອນເດີທ່ານຜູ້ຊົມເດີ. ມອງໄປຂ້າງໜ້າກໍຈະເປັນເອເຊຍທິກ. ອັນນີ້ກໍຈະເປັນຊາວຍີ່ປຸ່ນເດີນລົງເຮືອເນາະ. ທີ່ເຫັນຢູ່ນີ້ກໍຄືຝຣັ່ງຕ່າງຊາດ ຢູ່ໃນເຮືອຂ້າມຟາກສາທອນໄອຄອນສະຫຍາມເດີທ່ານຜູ້ຊົມ. ນັ່ງເຕັມໂຕະເລີຍ ເຕັມທີ່ນັ່ງເລີຍ. ຕອນນີ້ເຮືອອອກແລ້ວ ກຳລັງກັບເຮືອໄປໄອຄອນສະຫຍາມ. ທີ່ເຫັນຢູ່ນີ້ຄືເອເຊຍທິກ ຊິງຊ້າສະຫວັນຢູ່ທ່ານຜູ້ຊົມ. ວ້າວ ເຮືອກຳລັງປ່ອຍຫົວຢູ່. ວັນນີ້ສະພານພະເຈົ້າຕາກສິນມະຫາລາດເປີດໄຟສະກາຍວອກເດີທ່ານຜູ້ຊົມເດີ ເຫັນບໍ່? ເຂົາເຈົ້າເປີດແລ້ວນະ ເປັນໄຟສີລຸ້ງ ສີລຸ້ງທ່ານຜູ້ຊົມ ລຸ້ງເຫຼືອງ ລຸ້ງຊົມພູ ແດງ ຂຽວ ເຫຼືອງ. ອັນນີ້ເປັນເຮືອດິນເນີ ບາງກອກເຈົ້າພະຍາຄູດ ຂອງເອເຊຍເທັກ ທ່ານຜູ້ຊົມ ເຮືອໃໝ່ ເຮືອໃໝ່. ວັນນີ້ແມ່ນ້ຳເຈົ້າພະຍາສູງເດີ ແມ່ນ້ຳເຈົ້າພະຍາຂຶ້ນ ມັນພັດຢູ່ເຮືອນີ້ ທ່ານຜູ້ຊົມເຫັນບໍ່? ເປັນປີກ ເປັນປີກ ເປັນລິ້ວເລີຍ. ໂອ້ ມີເຮືອໄມ້ສົ່ງຫຍັງເນາະນີ້ ສົ່ງເຮືອດິນເນີຫຼືເປົ່າ? ສາມຊັ້ນ ທ່ານຜູ້ຊົມ ຫອມຍ່າງກຸ້ງປາໝຶກດ້ວຍ ເຮືອສະໄຕຫຍັງເນາະ? ເປັນມືດໆເນາະ. ຊົມວິວແມ່ນ້ຳເຈົ້າພະຍາເດີທ່ານຜູ້ຊົມ. ຕອນນີ້ກໍໃກ້ຈະຮອດທ່າເຮືອໄອຄອນສະຫຍາມແລ້ວ. ຍາມກາງຄືນນີ້ຈະສວຍງາມມາກໆ ເດັ່ນມາກໆ ເລີຍ ໄອຄອນສະຫຍາມ. ຄົນຢູ່ບົນເຮືອເດີທ່ານຜູ້ຊົມ ຕ່າງຊາດ. ເຄີໄທຝາກກົດໄລ ກົດແຊ ກົດຕິດຕາມ ຄອມເມັນຕິຊົມໄດ້ເດີທ່ານຜູ້ຊົມເດີ. ຄລິບນີ້ເຄີໄທຈະຂໍລາຈົບແຄ່ນີ້ກ່ອນເນາະ. ພົບກັນຄລິບໜ້າ. ຂອບຄຸນຄັບ.